ພໍມັນຫຼຽວເຫັນ ມັນຍົກມືຊີ້ເລີຍ. ມັນກໍອ້າປາກວ່າ ໂອ້ຍ ບັກຫຸ່ງສຸກຕົວນັ້ນ ກໍຍົກມືຊີ້. ມັນຍົກມືຊີ້ນີ້ເປັນເລື່ອງອາການຂອງທຳມະຊາດ ມັນຍົກອັດຕະໂນມັດຂອງມັນເລີຍ ມັນສັ່ງ ມັນຄິດແລ້ວມັນກໍສັ່ງໃຫ້ຮ່າງກາຍຍົກມືຊີ້ໄປຕົ້ນບັກຫຸ່ງສຸກ. ເນຍ ມັນກໍຊີ້ໄປແລ້ວມັນກໍຍ່າງເລີຍ ຍ່າງໄປບິດເອົາບັກຫຸ່ງສຸກ ບິດບັກຫຸ່ງສຸກມາ ມັນກໍໜັກເນາະ ເນຍ ມີອາການໜັກ ອາການຈັ່ງຊັ້ນ ມັນກໍເປັນອາການທຳມະຊາດທີ່ມັນຮູ້ສຶກຈັ່ງຊັ້ນ. ຄວາມຄິດກໍບອກວ່າ ໂອ້ ບັກຫຸ່ງໜ່ວຍນີ້ຄືໜ່ວຍໃຫຍ່ ແຕ່ວ່າ ໂອ້ຍ ໜັກ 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 ວ່າຊັ້ນ. ນີ້ກໍເປັນຄວາມຄິດ ມັນເວົ້າ ມັນຮັບຮູ້ທາງຮ່າງກາຍນະ ເພາະມັນໄປບິດມາປຶບ ມັນກໍຮູ້ສຶກອີ່ຫຍັງບາງຢ່າງ. ເນຍ ມັນກໍເກີດການກະທົບນັ້ນແຫຼະ ກະທົບ ມັນກໍໃຫ້ຄ່າ ມັນກໍເລີຍເກີດການກະເພື່ອມນະ ຄືຈັ່ງໂຍນຫີນຕົກນ້ຳ ມັນກໍເກີດຄື້ນຂຶ້ນມາ. ພໍມັນບິດບັກຫຸ່ງມາ ມັນກໍຮູ້ສຶກອີ່ຫຍັງບາງຢ່າງ ຄວາມຄິດມັນກໍບອກວ່າ ໂອ້ ໜ່ວຍໃຫຍ່ແຕ່ວ່າໜັກແທ້ວະ. ເນຍ ມັນໃຫ້ຄ່າວ່າໜ່ວຍໃຫຍ່ ໃຫ້ຄ່າວ່າໜັກ ໃຫ້ຄ່າວ່າ ໂອ້ ກຳລັງດີເລີຍ ກຳລັງດີ ກຳລັງດີ ດຽວໄປແຊ່ຕູ້ເຢັນໄວ້ ດຽວມື້ອື່ນກິນກັນ. ເນຍ ມັນກໍເວົ້າ ມັນກໍດີໃຈພ້ອມ ອາລົມກໍມີ ຄວາມຄິດກໍເວົ້າ ພາບກໍນຶກເປັນຕູ້ເຢັນ ແຊ່ຕູ້ເຢັນໄວ້. ເນຍ ມັນນຶກຮຽບຮ້ອຍເດ້ ໃນຂະນະນັ້ນ ມັນນຶກເປັນພາບເລີຍວ່າ ແຊ່ຕູ້ເຢັນ ເປີດຕູ້ເຢັນອອກມາ ເອົາບັກຫຸ່ງມາປາດ ມາຫັນເປັນຊິ້ນກິນ ໂອ້ ເຢັນ ເຢັນ ມີຄວາມສຸກ ແຊບ. ມັນນຶກເປັນພາບໄວ້ຮຽບຮ້ອຍເດ້. ນີ້ຄືການທຳງານຂອງທຳມະຊາດ.